ສະບາຍດີ, ມື້ນີ້ຂ້າພະເຈົ້າຈະມານຳສະເໜີວິຊາສະຖາປັດຕະຍະກຳລາວຮ່ວມສະໄໝ, ສອນໂດຍອາຈານທະນຸເພັດ. ຂ້າພະເຈົ້າຊື່ ທ້າວ ວັນດີ ປໍວ່າງ, ຢູ່ຫ້ອງ 4-1. ສິ່ງທີ່ຂ້າພະເຈົ້າຈະມານຳສະເໜີມີ ໜຶ່ງ ປະຫວັດຄວາມເປັນມາທາງປະຫວັດສາດ, ສອງ ສະຖາປັດຕະຍະກຳ ແລະ ການນຳສະເໜີສະຖານທີ່, ສາມ ໂຄງສ້າງອາຄານ, ເຕັກນິກການກໍ່ສ້າງ, ການຕົກແຕ່ງ, ສີ່ ສະຫຼຸບ, ຫ້າ ເອກະສານອ້າງອີງ. ໜຶ່ງ ປະຫວັດຄວາມເປັນມາຂອງອັງກໍວັດ. ມື້ນີ້ພວກເຮົາຈະໄປຮູ້ຈັກອາລິຍະທຳບູຮານທີ່ຊາວໂລກຕ່າງຮູ້ຈັກກັນໃນນາມ ຈັກກະວານຂະເໝນ, ອານາຈັກຂະເໝນ ຫຼື ອານາຈັກຄອມ. ອານາຈັກຄອມຖືກສ້າງຂຶ້ນໃນສະຕະວັດທີ 5 ເຊິ່ງໃນປັດຈຸບັນ ຄືປະເທດກຳປູເຈຍ ແລະ ຮ່ອງຮອຍປະຫວັດສາດທີ່ສະແດງເຖິງຍຸກ ຫຼື ອຳນາດຂອງຊົນຊັ້ນນີ້ ຄືການມີອານາເຂດດິນແດນຄອບຄອງພື້ນທີ່ບາງສ່ວນຂອງປະເທດໄທ, ປະເທດລາວ ແລະ ປະເທດຫວຽດນາມ. ໃນເວລານັ້ນ, ອານາຈັກຂະເໝນຖືວ່າເປັນອານາຈັກທີ່ເຂັ້ມແຂງທີ່ສຸດໃນອາຊີຕາເວັນອອກສຽງໃຕ້. ຮ່ອງຮອຍອາລິຍະທຳບູຮານມັກເປັນຕົວຊີ້ວັດເຖິງຄວາມຈະເລີນ ແລະ ຄວາມເຂັ້ມແຂງຂອງຊາດນັ້ນໃນອະດີດ. ບູຮານສະຖານທີ່ເປັນມໍລະດົກຕົກທອດ ຍ່ອມເປັນຫຼັກຖານຢືນຢັນເຖິງຄວາມຍິ່ງໃຫຍ່ຂອງຊົນຊັ້ນນັ້ນ, ເຊັ່ນວ່າ ອານາຈັກຂະເໝນທີ່ມີອັງກໍວັດເປັນຕົວບົ່ງບອກໃຫ້ຊາວໂລກຮັບຮູ້ເຖິງຄວາມຈະເລີນ ແລະ ຄວາມເຂັ້ມແຂງຂອງອານາຈັກໃນໄລຍະນັ້ນ. ອັງກໍວັດຄາດວ່າຈະຖືກສ້າງຂຶ້ນໃນສະໄໝພະເຈົ້າສຸລິຍະວໍລະມັນທີ 2 ຂຶ້ນຄອງລາດ ຊຸມປີ 1113 ຫາປີ 1150 ໃນຕົ້ນສະຕະວັດທີ 12 ເປັນວັດຮິນດູ ເຊິ່ງເປັນສາສະໜາຂອງຜູ້ປົກຄອງໃນເວລານັ້ນ. ອັງກໍວັດກວ້າງກວ່າ 400 ເຮັກຕາ ໄດ້ຖືກກ່າວວ່າເປັນອະນຸສອນສະຖານທາງສາສະໜາທີ່ໃຫຍ່ທີ່ສຸດໃນໂລກ, ໄດ້ກາຍເປັນສູນກາງທາງດ້ານການເມືອງ ແລະ ການປົກຄອງຂອງອານາຈັກຂະເໝນໃນໄລຍະນັ້ນ. ອັງກໍວັດໄດ້ຖືກອະນຸລັກເປັນຢ່າງດີ ຈົນເປັນສູນກາງສາສະໜາພຽງແຫ່ງດຽວທີ່ຍັງຫຼົງເຫຼືອມາຈົນເຖິງປັດຈຸບັນ. ອັງກໍວັດຕັ້ງຢູ່ໃນແຂວງສຽມຣຽບ, ເມືອງສຽມຣຽບ, ປະເທດກຳປູເຈຍ. ອັງກໍວັດເປັນສະຖາປັດຕະຍະກຳດ້ານສາສະໜາທີ່ຂະໜາດໃຫຍ່ທີ່ສຸດຂອງໂລກ. ຕົວເທວະສະຖານຖືເປັນສິລະປະຂອມໃນຍຸກຄລາສສິກ ຈົນກາຍເປັນສັນຍະລັກຂອງປະເທດກຳປູເຈຍ, ໂດຍປາກົດຢູ່ໃນທຸງຊາດຂອງປະເທດກຳປູເຈຍ. ອັງກໍວັດແຫ່ງນີ້ຄືເທວາໄລອັນຍິ່ງໃຫຍ່ ເພື່ອບູຊາພະວິສະນຸ ຫຼື ພະນາໄລ, ເຊິ່ງຖືເປັນເທບຜູ້ຮັກສາໂລກ. ອັງກໍວັດເປັນເທວາໄລທີ່ຫັນໜ້າໄປທາງທິດຕາເວັນຕົກ, ເຊິ່ງເປັນທິດແຫ່ງຄວາມຕາຍ, ຈຶ່ງສັນນິຖານໄດ້ວ່າ ອະນຸສອນແຫ່ງນີ້ເປັນທັງວັດ ແລະ ສະຖານທີ່ຝັງສົບຂອງພະເຈົ້າສຸລິຍະວໍລະມັນທີ 2 ຫຼື ພ້ອມກັນນີ້ ອັງກໍວັດຍັງເປັນວັດທີ່ບູຊາພະນາໄລ ເຊິ່ງເປັນເທບພະເຈົ້າປະຈຳທິດຕາເວັນຕົກ. ເຫດຜົນທີ່ສ້າງອັງກໍວັດກໍນີ້ ກໍມາຈາກລັດທິບູຊາບຸກຄົນຊັ້ນກະສັດ ຜະນຶກເປັນສົມມຸດຕິເທບ. ເມື່ອສິ້ນພະຊົນໃນໂລກມະນຸດແລ້ວ, ພະອົງກໍຈະລວມເປັນໜຶ່ງດຽວກັບເທບພະເຈົ້າໃນສະຫວັນ. ພະເຈົ້າສຸລິຍະວໍລະມັນທີສອງໄດ້ບູຊາພະວິສະນຸ ຫຼື ພະນາລາຍເປັນເທບອັນສູງສຸດ. ໂດຍເຫດນີ້ ອັງກໍວັດຈຶ່ງເຕັມໄປດ້ວຍອົງພະນາລາຍໃນບົດບາດເທບຜູ້ຮັກສາໂລກ. ໃນປີ 1177 ປະມານ 27 ປີ ພາຍຫຼັງການສິ້ນພະຊົນຂອງພະເຈົ້າສຸລິຍະວໍລະມັນທີສອງ, ອັງກໍວັດຖືກພວກຈາມຂາວມາຍຶດຄອງ, ເຊິ່ງເປັນສັດຕູຄູ່ແຂ່ງຂອງອານາຈັກຂະເໝນ. ຫຼັງຈາກນັ້ນ, ອານາຈັກຂະເໝນຈຶ່ງໄດ້ຮັບການຟື້ນຟູໃໝ່ອີກຄັ້ງໂດຍພະເຈົ້າໄຊຍະວໍລະມັນທີສອງ ເຊິ່ງໄດ້ປະກາດເມືອງຫຼວງ ແລະ ປາສາດປະຈຳເມືອງແຫ່ງໃໝ່ ເຊັ່ນ ນະຄອນພົນມ ແລະ ປາສາດບາຍົນ ເຊິ່ງຢູ່ຫ່າງຈາກອັງກໍວັດໄປທາງທິດເໜືອປະມານ 2-3 ກິໂລແມັດ. ມາຮອດທ້າຍສະຕະວັດທີ 12 ອັງກໍວັດຄ່ອຍໆປ່ຽນແປງຈາກສູນກາງດ້ານຈິດໃຈຂອງສາສະໜາຮິນດູ ໄປເປັນສາສະໜາພຸດ. ເຖິງປັດຈຸບັນ, ອັງກໍວັດແຕກຕ່າງຈາກປາສາດອື່ນໃນນະຄອນ, ເຖິງແມ່ນວ່າອັງກໍວັດຈະໝົດຄວາມສຳຄັນລົງໄປແລ້ວກໍຕາມ ໃນສະຕະວັດທີ 16, ແຕ່ຕົວປາສາດບໍ່ເຄີຍຖືກປະຖິ້ມໄວ້ໝົດເລີຍ. ທ່ານ ແອນໂຕນອຍ ດາມາລາເລນາ ນັກບວດຊາວປອກຕຸຍການ ຜູ້ທີ່ເດີນທາງເຂົ້າມາໃນອານາຈັກຂະເໝນໃນປີ 1586 ລະບຸວ່າເປັນຊາວຕາເວັນຕົກຄົນທຳອິດທີ່ເຫັນອັງກໍວັດ. ລາວໄດ້ເວົ້າວ່າ ອັງກໍວັດເປັນສິ່ງກໍ່ສ້າງທີ່ໜ້າອັດສະຈັນ ຊຶ່ງບໍ່ສາມາດອະທິບາຍດ້ວຍອອກມາຜ່ານປາຍປາກກາ. ທີ່ສຳຄັນ, ປາສາດແຫ່ງນີ້ຄືກັບສິ່ງກໍ່ສ້າງໃນໂລກ. ປາສາດມີຍອດຫຼາຍຍອດ, ມີການຕົບແຕ່ງດ້ວຍຄວາມປານີດ, ມີພຽງຄົນສະຫຼາດເທົ່ານັ້ນຈຶ່ງສາມາດຄິດອອກແບບໄດ້. ມາຮອດສະຕະວັດທີ 20 ອັງກໍວັດໄດ້ຮັບການບູລະນະອີກຄັ້ງ, ແຕ່ໄດ້ຍຸຕິລົງເພາະເກີດສົງຄາມການເມືອງໃນປະເທດກຳປູເຈຍ ແລະ ກອງທັບຂະເໝນແດງໄດ້ເຂົ້າມາຄວບຄຸມປະເທດໃນຊຸມປີ 1970 ຫາປີ 1980. ໃນໄລຍະນີ້ ຕົວປາສາດໄດ້ຮັບຄວາມເສຍຫາຍໜ້ອຍ, ແຕ່ບາງສ່ວນຖືກທຳລາຍໂດຍລະເບີດຂອງສະຫະລັດອາເມລິກາ ຂະນະຍິງໂຕ້ຕອບໂຕ້ກອງກຳລັງຂະເໝນແດງ ແລະ ທະຫານຫວຽດນາມ. ອັງກໍວັດຖືກທຳລາຍໜັກແມ່ນຫຼັງຈາກສົງຄາມສິ້ນສຸດລົງ, ແຕ່ມີໂຈນສິລະປະໄດ້ເຂົ້າມາລັກສິ່ງຂອງທີ່ສຳຄັນເອົາໄປ ແລະ ທຳລາຍອັງກໍວັດຢ່າງໜັກ. ມາຮອດວັນທີ 14 ທັນວາ ປີ 1992 ອົງການຢູເນສໂກໄດ້ປະກາດໃຫ້ອັງກໍວັດເຂົ້າເປັນມໍລະດົກໂລກ. ສອງ ດ້ານສະຖາປັດຕະຍະກຳ. ດ້ານການກໍ່ສ້າງຂອງວັດອັງກໍແມ່ນໄດ້ມາຈາກການນຳໃຊ້ກ້ອນຫີນຈຳນວນຫຼວງຫຼາຍ ວາງສະຫຼັບ ຊັບຊ້ອນ, ເຊິ່ງກຳແພງດ້ານນອກສຸດເປັນວິຫານທີໜຶ່ງ, ຈາກນັ້ນຕາມດ້ວຍວິຫານທີສອງ ແລະ ສາມ, ດ້ານໃນສຸດຈະເປັນປາສາດສູນກາງ. ປາສາດກາງຄືຍອດທີ່ສູງທີ່ສຸດ ທີ່ເປັນຕົວແທນພູເຂົາສັກສິດໃນສາສະໜາຮິນດູ, ເຊິ່ງຕົວປາສາດເຕັມໄປດ້ວຍການຕົກແຕ່ງທີ່ສະຫຼັບຊັບຊ້ອນ ດ້ວຍກ້ອນຫີນທີ່ວາງທັບຊ້ອນກັນຢ່າງລະອຽດ, ເຊິ່ງສູງຈາກພື້ນ 65 ແມັດ, ທຽບເທົ່າກັບຕຶກ 15 ຊັ້ນ. ໃນການກໍ່ສ້າງແມ່ນເຂົາເຈົ້າບໍ່ໄດ້ໃຊ້ປູນຊີເມັນ, ພວກເຂົາຕັດ ແລະ ຈັດລຽງກ້ອນຫີນວາງທັບຊ້ອນກັນດ້ວຍຄວາມລະມັດລະວັງໃຫ້ພໍດີກັນເພື່ອຄວາມແຂງແຮງ ແລະ ແກະສະຫຼັກເປັນລວດລາຍຕ່າງໆ ວາງຊ້ອນທັບກັນໄປເປັນຕົວປາສາດ. ບໍລິເວນທາງຂຶ້ນຫໍປາສາດເຫັນຮູບຈຳລັກຈາກແທ່ງຫີນເປັນຕົວພະຍານາກສອງຕົວ ແລະ ມີຫີນຈຳນວນຮູບສິງສີ່ຕົວທີ່ບັນໄດທາງຂຶ້ນ, ເພາະໃນສາສະໜາຮິນດູເຊື່ອກັນວ່າພະຍານາກເປັນຜູ້ດູແລອານາຈັກ ແລະ ຄຸ້ມຄອງສາສະໜາ. ດັ່ງນັ້ນ ບູຮານສະຖານທີ່ແຫ່ງນີ້ ຈະສັງເກດເຫັນວ່າຈະມີຮູບຈຳລັກຈາກກ້ອນຫີນສິລາຢູ່ຫຼາຍ, ເຊິ່ງກ້ອນຫີນເຫຼົ່ານີ້ແມ່ນນຳມາຈາກພູເຂົາພະນົມພູເລັດ ເຊິ່ງຫ່າງຈາກນະຄອນຫຼວງອັງກໍວັດປະມານ 50 ກິໂລແມັດ. ເຊິ່ງນັກບູຮານຄະດີໄດ້ທຳການສຳຫຼວດ ແລະ ສັນນິຖານວ່າ ວັດນັ້ນສ້າງຂຶ້ນຈາກແນວຄວາມຄິດ ແລະ ອາລະຍະທຳຂອງອິນເດຍ ຈາກຄວາມເຊື່ອໃນສາສະໜາຮິນດູທີ່ວ່າ ດິນແດນແຫ່ງເທວະໂລກ ທີ່ມີພູເຂົາພະສຸເມນ, ເຊິ່ງເວລາໃນການກໍ່ສ້າງບໍ່ເກີນ 50 ປີ. ກຳລັງແຮງງານໃນການກໍ່ສ້າງແມ່ນມາຈາກຄົນຈຳນວນຫຼວງຫຼາຍຮ້ອຍຄົນ, ຊ້າງ, ມ້າ ແລະ ອື່ນໆ. ອົງປະກອບຮູບແບບທາງດ້ານສະຖາປັດຕະຍະກຳມີ ວິຫານດ້ານນອກຍາວ 1.024 ຟຸດ, ກວ້າງ 802 ຢູ ແລະ ສູງ 4.5 ຢູ, ອ້ອມຮອບດ້ວຍທາງຍ່າງ 30 ຢູ ແລະ ມີຄອງກວ້າງ 190 ແມັດ, ເຊິ່ງຄອງທີ່ຂະຫຍາຍ 1.5 ກິໂລແມັດ ຈາກຕາເວັນອອກໄປຫາຕາເວັນຕົກ ແລະ 1.3 ກິໂລແມັດ ຈາກເໜືອໄປຫາໃຕ້. ການເຂົ້າເຖິງອັງກໍວັດແມ່ນທາງທິດຕາເວັນອອກ ແລະ ທິດຕາເວັນຕົກ ທີ່ເປັນທາງເຂົ້າຕົ້ນຕໍ, ວິຫານທີສອງ ແລະ ຫໍປາສາດພາຍໃນສີ່ຫໍ ທີ່ມີປາສາດສູນກາງເປັນປາສາດທີ່ໃຫຍ່ ແລະ ສູງກວ່າໝູ່. ອົງປະກອບຕົກແຕ່ງທົ່ວໄປແມ່ນແກະສະຫຼັກດ້ວຍຮູບປັ້ນຕ່າງໆ, ຮູບປັ້ນຂອງວັດກໍຖືວ່າເປັນແບບ ອະນຸລັກມີຄວາມສະຖິດ ແລະ ມີຄວາມສະຫງ່າງາມ. ອົງປະກອບອື່ນໆຂອງການອອກແບບທີ່ໃຊ້ເວລາ ໄດ້ປະທັບຮູບປັ້ນບາງຢ່າງເທິງຮູບປັ້ນ, ພື້ນ, ເພດານ, ໄມ້ ແລະ ປະຕູ. ເຊິ່ງສະຖາປະນິກເຊື່ອກັນວ່າຮູບແບບຂອງອັງກໍວັດຢືມອິດທິພົນຂອງຈີນໃນລະບົບຫ້ອງສະແດງທີ່ເຂົ້າຮ່ວມໃນມຸມຂວາ ເພື່ອສ້າງເປັນເດີ່ນ. ແຕ່ຢ່າງໃດກໍຕາມ, ຮູບແບບແກ່ນທີ່ຝັງຢູ່ໃນແຜນຜັງຂອງອັງກໍວັດ ອາດຈະມາຈາກອາຊີຕາເວັນອອກສຽງໃຕ້ ປະສົມປະສານກັບແມນດາລາ ທີ່ເປັນຕົວແທນໂດຍພະວິຫານຕົ້ນຕໍ. ກຳແພງດ້ານນອກໄດ້ປະກອບດ້ວຍເນື້ອທີ່ 820,000 ຕາແມັດ, ເຊິ່ງນອກຈາກພະວິຫານ ເໝາະສົມໃນເບື້ອງຕົ້ນແມ່ນເມືອງ ແລະ ທາງທິດເໜືອຂອງພະວິຫານ. ພະລາຊະວັງເຊັ່ນດຽວກັບອາຄານທາງໂລກທັງໝົດຂອງເມືອງອັງກໍ. ສິ່ງເຫຼົ່ານີ້ຖືກສ້າງດ້ວຍວັດສະດຸທີ່ເສື່ອມໂຊມໄດ້ຫຼາຍກວ່າຫີນ. ສະນັ້ນ, ຈາກໂຄງຮ່າງຂອງຖະໜົນຫົນທາງປັດຈຸບັນນີ້, ເນື້ອທີ່ສ່ວນໃຫຍ່ຖືກປົກຄຸມດ້ວຍປ່າໄມ້. ເສັ້ນທາງເຊື່ອມຕໍ່ຕາເວັນຕົກກັບວັດທີ່ເໝາະສົມມີ ແລະ ຂັ້ນໄດລົງໄປເມືອງທັງສອງຂ້າງ. ແຕ່ລະດ້ານຍັງມີຫໍສະໝຸດທີ່ມີທາງເຂົ້າຢູ່ແຕ່ລະຈຸດສຳຄັນຢູ່ຕໍ່ໜ້າຂັ້ນໄດທີ່ສາມາດເຂົ້າຈາກທາງເຂົ້າ ແລະ ມີໜອງນ້ຳລະຫວ່າງຫໍສະໝຸດກັບວັດ. ຕໍ່ໄປໜອງນ້ຳໄດ້ຖືກເພີ່ມເຂົ້າໃນການອອກແບບເຊັ່ນດຽວກັນກັບລະບຽງ ປົກປ້ອງໂດຍຊ້າງ ຫຼື ເຊື່ອມຕໍ່ເສັ້ນທາງໄປສູ່ປາສາດສູນກາງ. ການນຳເສີສະຖານທີ່, ແຜນຜັງ ແລະ ໂຄງສ້າງຂອງອັງກໍວັດແມ່ນໄດ້ສະທ້ອນໃຫ້ເຫັນເຖິງຫຼັກພູມິຈັກກະວານຂອງສາສະໜາຮິນດູ. ເຊື່ອກັນວ່າພູເຂົາພະສຸເມນເປັນຈຸດສູນກາງຂອງຈັກກະວານ ປະກອບໂດຍທະວີບທັງສີ່ຄື ໂອຕາຣາກຸລຸທະວີບ, ສອງ ບູລະພາວິເທບທະວີບ, ສາມ ຊົມພູທະວີບ, ສີ່ ອາບໍລະໂຄຍາທະວີບ, ຫ້າ ສີ່ທະວີບອັງກໍຕັ້ງຢູ່ໃຈກາງ. ມີຮ່ອງນ້ຳຂະໜາດໃຫຍ່ອ້ອມຮອບເປັນດັ່ງສະໝຸດອ້ອມຮອບພູເຂົາພະສຸເມນ. ອັງກໍວັດມີຍອດຢູ່ໃຈກາງສູງກວ່າໝູ່ ແລະ ມີຍອດບໍລິເວນສີ່ຍອດຢູ່ອ້ອມຮອບຂ້າງ, ເຊິ່ງສອດຄ່ອງກັບຄວາມເຊື່ອທີ່ວ່າເປັນສູນກາງຈັກກະວານ. ອັງກໍວັດມີພື້ນທີ່ທັງໝົດ 200,000 ເຮັກຕາກິໂລແມັດ, ເຊິ່ງເປັນການຍາກທີ່ຈະປ້ອງກັນສັດຕູໃນຍາມເສິກສົງຄາມ. ດັ່ງນັ້ນຈຶ່ງໄດ້ອອກແບບໃຫ້ມີຫ້ອງນ້ຳຂະໜາດໃຫຍ່ອ້ອມຮອບອັງກໍວັດ ແລະ ຍັງສື່ເຖິງສະໝຸດທີ່ອ້ອມຮອບພູພະສຸເມນ ຕາມຄວາມເຊື່ອຂອງສາສະໜາຮິນດູ. ພະເຈົ້າສຸລິຍະວໍລະມັນທີ 2 ໄດ້ອອກແບບໃຫ້ມີທາງເຂົ້າທາງດຽວ ເຊິ່ງເປັນຂົວຫີນຂະໜາດໃຫຍ່ຢູ່ດ້ານທິດຕາເວັນຕົກ ແລະ ຖືເປັນດ້ານໜ້າຂອງຕົວປາສາດ. ການເຂົ້າອອກທາງດຽວແບບນີ້ຈຶ່ງງ່າຍຕໍ່ການປ້ອງກັນໄພສົງຄາມຈາກສັດຕູ, ເພາະຖ້າບໍ່ຍົກທັບມາຈາກທິດຕາເວັນຕົກ, ຂ້າສຶກຈະຕ້ອງລອຍນ້ຳຜ່ານຮ່ອງນ້ຳທີ່ມີຝູງແຂ້ນັບພັນຕົວ. ນີ້ຈຶ່ງສະແດງເຖິງຄວາມສະຫຼາດຂອງພະອົງ. ເມື່ອຂ້າມຂົວຫີນມາແລ້ວ ຈະພົບກັບກຳແພງຊັ້ນນອກທີ່ມີການອອກແບບປະຕູທາງເຂົ້າໄວ້ຫ້າທາງຄື: ໜຶ່ງ, ປະຕູໃຈກາງມີຂະໜາດໃຫຍ່ທີ່ສຸດ ໃຊ້ສຳລັບພະລາຊາ ຫຼື ຊົນຊັ້ນກະສັດເທົ່ານັ້ນ. ສອງ, ປະຕູເຂົ້າທາງທິດດ້ານຂວາ ທີ່ຢູ່ຕິດກັບປະຕູຂອງກະສັດແມ່ນຈະໃຊ້ກັບຊົນຊັ້ນຂຸນນາງ ແລະ ເສນາບໍດີ. ສາມ, ປະຕູທາງດ້ານຊ້າຍ ທີ່ຢູ່ຕິດກັບປະຕູກະສັດ ຈະໃຊ້ສຳລັບນັກບວດສາສະໜາຮິນດູ. ສີ່, ປະຕູເຂົ້າທາງຊ້າຍສຸດຂອງກຳແພງແມ່ນທາງເຂົ້າຂອງປະຊາຊົນທົ່ວໄປ, ລວມໄປເຖິງສະເຫຼີຍເສິກສົງຄາມທີ່ຖືກເກນມາກໍ່ສ້າງອັງກໍວັດແຫ່ງນີ້. ຫ້າ, ປະຕູເຂົ້າທາງດ້ານຂວາສຸດຂອງກຳແພງແມ່ນຈະໃຊ້ສຳລັບມ້າ, ຊ້າງ ແລະ ສັດຕ່າງໆ. ເມື່ອເຂົ້າເຖິງພື້ນທີ່ຊັ້ນໃນ ຈະພົບເຫັນທາງເດີນຍາວໄປສູ່ຈຸດສູນກາງຂອງອັງກໍວັດ, ເຊິ່ງຕະຫຼອດທິດທາງເດີນຈະມີພະຍານາກສອງຕົວຢູ່ທາງສອງຂ້າງ ທີ່ເປັນຫີນແກະສະຫຼັກ. ໄດ້ເວົ້າກັນວ່າພະຍານາກກ່ຽວພັນກັບຄະຕິການດຳລົງຊີວິດຂອງຊາວຂະເໝນມາດົນນານ, ເຊິ່ງໄດ້ປາກົດຊັດເຈນໃນງານສະຖາປັດຕະຍະກຳຫຼວງຫຼາຍຂອງຊາວຂະເໝນ. ບໍລິເວນພື້ນທີ່ພາຍໃນອັງກໍວັດຈະມີອາຄານຂະໜາດນ້ອຍຮູບຊົງສີ່ຫຼ່ຽມຢູ່ຂະໜານດ້ານຊ້າຍ ແລະ ຂວາຂອງທາງເດີນຈຳນວນສອງຫຼັງ, ເຊິ່ງສັນນິຖານວ່າເປັນຫໍສະໝຸດໄວ້ເກັບເອກະສານໜັງສື ແລະ ຄຳພີສາສະໜາຮິນດູ. ກຳແພງຊັ້ນໃນທີ່ອ້ອມຮອບປາສາດມີຄວາມຍາວ 800 ແມັດ, ຕົກແຕ່ງໂດຍງານແກະສະຫຼັກທີ່ສວຍງາມ, ຖືເປັນຫົວໃຈຫຼັກໃນການມາທ່ຽວຊົມອັງກໍວັດ. ພາບສຳຄັນທີ່ປາກົດຢູ່ອ້ອມລະບຽງ ໄດ້ສື່ເຖິງຄວາມມະຫັດສະຈັນແຫ່ງພະລັງຂອງມະນຸດທີ່ສາມາດແກະສະຫຼັກພາບລົງບົນຫີນຊາຍ. ຈັດເປັນສິລະປະແບບຂະເໝນທີ່ມີຂະໜາດໃຫຍ່ ແລະ ຍາວທີ່ສຸດໃນໂລກ, ປະກອບໄປດ້ວຍພາບແກະສະຫຼັກພະວິສະນຸທຳສົງຄາມກັບເຫຼົ່າອະສູນ, ພາບແກະສະຫຼັກພະນາລາຍທີ່ກຳລັງຕໍ່ສູ້ກັບຍັກໃຫຍ່ ເຊິ່ງເປັນຫົວໜ້າຂອງເຫຼົ່າອະສູນ ແລະ ພາບທີ່ມີຊື່ສຽງທີ່ສຸດແມ່ນພາບແກະສະຫຼັກຕຳນານການກວນກະສຽນສະໝຸດຂອງເຫຼົ່າເທວະດາ ແລະ ອະສູນ. ເມື່ອເດີນຜ່ານກຳແພງຊັ້ນໃນເຂົ້າໄປ ຈະເຫັນຂັ້ນໄດທີ່ສູງຂຶ້ນເລື້ອຍໆ ເປັນດັ່ງການທີ່ຈະຂຶ້ນສູ່ສະຫວັນ. ຈະຕ້ອງມີອຸປະສັກ ແລະ ຄວາມຍາກລຳບາກ, ເຊິ່ງມີສາມຂັ້ນໄດຂຶ້ນສູ່ປາສາດ ໂດຍທາງຂຶ້ນຂອງກະສັດຢູ່ໃຈກາງ, ສ່ວນທາງຂຶ້ນຂອງຂຸນນາງ ແລະ ນັກບວດຈະຢູ່ດ້ານຊ້າຍ ແລະ ຂວາ. ຊັ້ນທີສາມ ຫຼື ຊັ້ນສຸດທ້າຍ ຖືວ່າເປັນຊັ້ນສູງສຸດຂອງອັງກໍວັດຍອດປາສາດ. ອົງໃຈກາງມີຄວາມສູງ 60 ແມັດ ແລະ ມີຄວາມໝາຍໃນແງ່ສັນຍາລັກຂອງພູພາສຸເມນ ຕາມຄວາມເຊື່ອຂອງສາສະໜາຮິນດູທີ່ວ່າ ພູພາສຸເມນຄືສູນກາງຈັກກະວານ ແລະ ອ້ອມຮອບຍອດປາສາດສີ່ອົງ, ເຊິ່ງສື່ຄວາມໝາຍເຖິງທະວີບທັງສີ່ທີ່ອ້ອມຮອບພູພາສຸເມນ. ສະນັ້ນຈຶ່ງໄດ້ສ້າງຍອດປາສາດສີ່ອົງອ້ອມຮອບອົງໃຈກາງ. ຊັ້ນສຸດທ້າຍນີ້ເປັນບ່ອນປະທັບຂອງພະລາຊາ ຫຼື ກະສັດໃນການວ່າລາຊະການ. ພະເຈົ້າສຸລິຍະວໍລະມັນທີສອງ ມີຈຸດປະສົງທີ່ຈະຢູ່ໃກ້ຊິດກັບພະນາລາຍເມື່ອພະອົງສິ້ນພະຊົນ, ເພາະພະອົງມີຄວາມເຊື່ອວ່າບົນຍອດພູເຂົາພາສຸເມນຄືສະຫວັນຊັ້ນຟ້າດາລາວະດີ, ເຊິ່ງມີນະຄອນແຫ່ງເທບຊື່ວ່ານະຄອນໄຕຕຣື ແລະ ມີພະອິນເທວະລາດປົກຄອງສະຫວັນຊັ້ນນີ້. ນັກບູຮານຄະດີໄດ້ສັນນິຖານວ່າ ໃຕ້ຈຸດສູນກາງຂອງຍອດປາສາດອັງກໍວັດນີ້ ເປັນທີ່ຝັງສົບຂອງພະເຈົ້າສຸລິຍະວໍລະມັນທີສອງ ເມື່ອພະອົງສິ້ນພະຊົນລົງ. ຊ່າງແກະສະຫຼັກຫີນຈຶ່ງໄດ້ສະຫຼັກດວງຕາຂອງລົງໃນຮູບປັ້ນຂອງພະວິສະນຸ ໃຫ້ເປັນຕົວແທນຂອງພະອົງ ນາມວ່າ ປະລົມວິນະໂລກ. ສາມ, ລະບົບໂຄງສ້າງອາຄານ. ອັງກໍວັດແມ່ນສິ່ງກໍ່ສ້າງຂະໜາດໃຫຍ່ ເຊິ່ງໄດ້ນຳເອົາຫີນຊາຍທີ່ຕັດເປັນທ່ອນໆຕິດຕໍ່ກັນໃຫ້ກາຍເປັນຕົວອາຄານ ເຊິ່ງໃຊ້ແຮງງານຫຼາຍພັນໃນການກໍ່ສ້າງ. ການຂຸດຄົ້ນຫີນຈຳນວນຫຼວງຫຼາຍພັນກ້ອນຈາກພູຄຸນແລນ ແລະ ການຂົນສົ່ງແມ່ນໄດ້ນຳໃຊ້ແຜ່ນໄມ້ເອົາມາມັດເປັນແຜ່ນ ແລ້ວນຳຈັກຫີນລົງໄວ້ບົນແຜ່ນໄມ້ ຂົນສົ່ງກ້ອນຫີນໄປຕາມແມ່ນ້ຳ ແລະ ໃຊ້ແຮງງານຄົນ ຊ້າງ ສັດຕ່າງໆໃນການຂົນສົ່ງຫີນໄປສະຖານທີ່ກໍ່ສ້າງຂອງອັງກໍວັດ. ການສ້າງຕົວອາຄານແມ່ນເລີ່ມຈາກການຕີຜາ, ຫຼັງຈາກນຳເອົາກ້ອນຫີນມາຕໍ່ກັນໃຫ້ເປັນຄານຂໍ້ດິນແລ້ວຖົມດິນລົງໃສ່, ຫຼັງຈາກຖົມດິນແລ້ວແມ່ນເລີ່ມກໍ່ກຳແພງ. ເມື່ອກໍ່ກຳແພງສຳເລັດແລ້ວ ຈຶ່ງກໍ່ຍອດປາສາດຫຼັງທັງຫ້າຕາມຫຼັງ. ໄດ້ຕັດຫີນໃຫ້ເປັນທ່ອນຍາວເພື່ອນຳມາເປັນເສົາ ແລະ ການໂຄ້ງແມ່ນໄດ້ໃຊ້ເສົາຫີນຕັ້ງໄວ້ ແລ້ວຈຶ່ງນຳເອົາຫີນເປັນກ້ອນຄ່ອຍໆຕໍ່ໆກັນເປັນວົງໂຄ້ງ. ຕົກແຕ່ງປະສົມປະສານກັບສະຖາປັດຕະຍະກຳອາຄານ. ໜຶ່ງໃນສາເຫດສຳລັບຊື່ສຽງຂອງແມ່ນການຕົກແຕ່ງກວ້າງຂວາງຂອງອັງກໍວັດ, ເຊິ່ງສ່ວນໃຫຍ່ແມ່ນໃຊ້ຮູບແບບແກະສະຫຼັກແບບ ພື້ນ ຟາກດ້ານໃນຫ້ອງວາງສະແດງດ້ານນອກ ມີບັນດາສາກຂະໜາດໃຫຍ່ທີ່ສະແດງເຖິງຕອນສ່ວນໃຫຍ່ຈາກບົດລະຄອນຮິນດູເລື່ອງ ລາມາຍານະ ແລະ ມະຫາຮາລາຕະ ໄດ້ເອີ້ນສິ່ງເຫຼົ່ານີ້ວ່າ ການຈັດລຽງເສັ້ນເຊື່ອອັນຍິ່ງໃຫຍ່ທີ່ສຸດຂອງການແກະສະຫຼັກຫີນ ຈາກມຸມຕາເວັນຕົກສຽງເໜືອ ຕາມເຂັມມຸມຂອງຫໍ. ເຕັກນິກການກໍ່ສ້າງ. ອະນຸສາວະລີນີ້ຖືກສ້າງຂຶ້ນຈາກຫຼາຍລ້ານກ້ອນຫີນນະຄອນທັງໝົດຂອງອັງກໍວັດ ຈຳນວນຫຼວງຫຼາຍ ອີຢິບທັງໝົດລວມກັນ ແລະ ໄດ້ຄອບຄອງພື້ນທີ່ທີ່ໃຫຍ່ກວ່າປາລີໃນຍຸກສະໄໝໃໝ່. ນອກຈາກນັ້ນ, ບໍ່ເໜືອກັບປີຣາມິດຂອງເອຢິບ ເຊິ່ງໃຊ້ຫີນປູນ 0.5 ກິໂລແມັດຫ່າງເມືອງອັງກໍວັດ ທັງໝົດໄດ້ຖືກສ້າງດ້ວຍຊານຊັນໂຕນ ຫ່າງຈາກ 400 ແມັດ ຫຼື ຫຼາຍກວ່ານັ້ນ. ຫີນຊາຍນີ້ຖືກຂົນບໍ່ແຮ່ປະມານ 50 ກິໂລແມັດຕາເວັນອອກສຽງເໜືອ. ເສັ້ນທາງດັ່ງກ່າວກວ້າງ 35 ກິໂລແມັດ ໄປຕາມລຳຄອງໄປຫາທະເລສາບ ອີກ 35 ກິໂລແມັດ ຂ້າມທະເລສາບ ແລະ ສຸດທ້າຍແມ່ນ 15 ກິໂລແມັດ ຕໍ່ກັບກະແສນ້ຳລຽມຈາກແມ່ນ້ຳແຊບັ້ງໄຟ. ການເດີນທາງທັງໝົດຍາວ 90 ກິໂລແມັດ. ສະຫຼຸບ, ຜ່ານການນຳສະເໜີສຶກສາຂໍ້ມູນອັງກໍວັດ ສາມາດສະຫຼຸບໄດ້ວ່າ ອັງກໍວັດຖືກສ້າງຂຶ້ນໃນສະໄໝພະເຈົ້າສຸລິຍະວໍລະມັນທີ 2 ຂຶ້ນຄອງລາດຊຸມປີ 1113 ຫາປີ 1150 ໃນຕົ້ນສະຕະວັດທີ 12 ແລະ ໃຊ້ເວລາກໍ່ສ້າງທັງໝົດ 37 ປີ, ແຕ່ຍັງບໍ່ສຳເລັດ, ພະອົງໄດ້ສິ້ນພະຊົນກ່ອນແລ້ວ. ສອງ, ອັງກໍວັດຕ່າງຈາກວັດອື່ນໆ ເພາະຫັນໜ້າໄປທາງທິດຕາເວັນຕົກ. ໄດ້ມີການສັນນິຖານວ່າ ພະເຈົ້າສຸລິຍະວໍລະມັນທີ 2 ມີຈຸດປະສົງໃນການສ້າງອັງກໍວັດເພື່ອເປັນສະຖານທີ່ຝັງສົບຂອງພະອົງ. ສາມ, 27 ປີພາຍຫຼັງການສິ້ນພະຊົນຂອງພະເຈົ້າສຸລິຍະວໍລະມັນທີ 2 ອັງກໍວັດຖືກພວກຈາມເຂົ້າມາຍຶດຄອງ, ເຊິ່ງເປັນສັດຕູຄູ່ແຂ່ງຂອງອານາຈັກຂະເໝນ. ຫຼັງຈາກນັ້ນ, ອານາຈັກຂະເໝນຈຶ່ງໄດ້ຮັບການຟື້ນຟູໃໝ່ອີກຄັ້ງໂດຍພະເຈົ້າສຸລິຍະວໍລະມັນທີ 7. ສີ່, ມາຮອດທ້າຍສະຕະວັດທີ 20 ອັງກໍວັດໄດ້ຮັບການບູລະນະອີກຄັ້ງ, ແຕ່ຕ້ອງໄດ້ຢຸດລົງ ເພາະເກີດສົງຄາມການເມືອງໃນປະເທດກຳປູເຈຍ ແລະ ກອງທັບແດງ. ຕົວນີ້ຈະເປັນເອກະສານອ້າງອີງ. ໂດຍມາຮອດນີ້ ຂ້າພະເຈົ້າກໍນຳສະເໜີສິ້ນສຸດລົງ. ຂໍຂອບໃຈ.